ທິງພຸ້ນເນາະ. ຂ້ອຍໄປຖອນມື້ນັ້ນນະ ໄປຖອນເງິນ ແລ້ວຖອນແລ້ວຝາກໃໝ່ອີກນະ ມັນເບິດກຳນົດນັ້ນ. ເອົາແລ້ວ ອາຍຸເຈົ້າຫຼາຍປານໃດວ່າຊັ້ນ ຖາມແມ່ຂ້ອຍ 21 ປີລາວວ່າ. ປາດເທ້ ເຂົາວ່າ ເຂົາມາຫຼຽວເບິ່ງຂ້ອຍກັບອັນເມຍນັ້ນນະ. ໂອ້ ຢູ່ບ້ານໃດວ່າຊັ້ນ. ເອົາ ພຸ້ນລາວວ່າ ຂ້ອຍຢູ່ໃຕ້ພຸ້ນ ຢູ່ສາລະວັນລາວວ່າ. ປາດໂທ້ ຜູ້ນັ້ນນັ້ນ ມື້ນັ້ນມື້ຊິໜີແຕ່ຂ້ອຍ ຂ້ອຍໄປເຊໂນໄດ໋. ຂ້ອຍໄປເຊໂນ ໄປຊື້ບັກພິກມາຊິຜູກແຂນ ລາວບອກຂ້ອຍນະ ຊື້ເອົາ 2 ໂລເດີ ລາວວ່າ ໝາກພິກນະ ໝາກພິກຫ້າວນັ້ນ. ໂລໜຶ່ງລະຂ້ອຍຊິຕາກແດດເວັ້ນ ລາວວ່າ ໂລໜຶ່ງນະຂ້ອຍຊິຕຳ ອັນ ຂ້ອຍຊິໝານເຂົ້າແລ້ວ ຂ້ອຍຊິຕຳໃສ່ເຂົ້າເບືອແລ້ວ ຂ້ອຍຊິເຮັດເປັນປ້ຽງ ເປັນປ້ຽງ ມ້ຽນ ມ້ຽນແກງໃສ່ອັນໝູໃສ່ໄກ່ຫັ້ນນາ. ຄົງຊິຜູກແຂນເດ້. ຂ້ອຍໄປບາດນີ້ ໄປມາໂລດ ແຕ່ເກົ່າຂ້ອຍ ລົດຂ້ອຍມາຈອດປັບນີ້ ມາໂລດປັບປັບ ມັນຢູ່ເຮືອນຕາ. ມີບໍ່ປາແດກປົງພໍ່ໃຫຍ່? ຮະ? ປາແດກປົງ ປາແດກຜົງ ປົງ ເອີ ອັນເຂົາໃສ່ແກ້ວນະ. ມີ ປາແດກປົງຂວດນະ ມີຢູ່ໃນຫັ້ນ ໃນເທິງນັ້ນ. ອັນ ບໍ່ໜອມ ໂອ້ ຕຳບັກຫຸ່ງ ບໍ່ໜອມບາດນີ້. ໝາກນາວກໍມີຢູ່ໃນຕູ້ ໃນເທິງຫັ້ນ ໝາກນາວສາມໜ່ວຍຍັງຢູ່. ໂອ້ ປາແດກໃໝ່ໆ ຂ້ອຍເອົາມາແຕ່ນ້ຳໃຈດອງນັ້ນ ມັນກໍຄືວ່າຫອມເໝັ່ງໆຢູ່ເດ້ນີ້ນັ້ນ. ຄວາມຄັກມັນຊິໄປໃສ່ປາແດກນ້ຳມັນ ຊື່ນັ້ນຢູ່ໃນກອງແກ້ວນັ້ນແຫຼະ. ຫາກຂ້ອຍບໍ່ຢາກກິນອັນນັ້ນນະ ຄັນຂ້ອຍຕຳແລ້ວຂ້ອຍໃສ່ປາແດກອັນເປັນຕອນນັ້ນ. ຄວາມຄັກມັນໃສ່ນ້ຳມັນດອກ ບໍ່ແມ່ນໃສ່ຕອນດອກ. ແລ້ວແຕ່ຜູ້ມັກເນາະ ຜູ້ມັກ. ປາສົ້ມກໍຍັງຢູ່ຫັ້ນ. ປາເອືອບກໍຍັງຢູ່ຫັ້ນ. ຊິເວົ້າອັນນັ້ນໄປຊັ້ນ ຄົບເບິດເນາະພໍ່ໃຫຍ່ເນາະ. ຄົບເບິດເຄື່ອງ. ຄັນເວົ້າຄືເມຍຂ້ອຍ ເຂົ້າຕົ້ມກໍບໍ່ຈັກ ອັນຂ້ອຍຫໍ່ຜູ້ດຽວ ບັດຂ້ອຍຫໍ່ແລ້ວມາກິນ. ເອົາເລີຍ. ໂອ້ ເອົາກູອີກ ຂ້ອຍວ່າ ເອີ ມັນຊາດ ລະເຮົາບໍ່ເປັນບໍ່ລະ? ມັນບໍ່ແມ່ນບໍ່ເປັນ ບໍ່ຢາກເຮັດ. ບໍ່ຢາກເຮັດ ບໍ່ຢາກເຮັດນີ້ຄືກັນກັບຂີ້ຄ້ານ. ໂອ້ ວ່າຊັ້ນຊະໄປ ມັນຊິເວົ້າຍາກຈັງ. ຫັ້ນເດ້ ໄປເບິ່ງຜັກ ສວນຜັກ ລາວຫວ່ານຈັກບາດ ລາວຂຸດຈັກບາດນຳຂ້ອຍ ຫຍ້າລາວຫຼົກຈັກເສັ້ນ ມີແຕ່ຂ້ອຍນີ້ເຮັດ. ນະ ຊິເວົ້າປະຈຳ. ຫັ້ນເດ້ ມັນແກ້ວຂ້ອຍປູກຢູ່ໃນຫັ້ນ ຂ້ອຍຂໍອັນນັ້ນມາ ບໍ່ມີ ນອນເບິ່ງໂທລະສັບນີ້ ຄືເດັກນ້ອຍນີ້. ຂ້ອຍກໍບໍ່ບອກຫຍັງ ຂ້ອຍມັກເມຍ. ເອົາເມຍວ່າຊິເອົາເປັນຂ້ອຍ ເພິ່ນມາເປັນຫຍັງ ພະຍາຊ້ຳເນາະ. ເອີ ມັນເປັນພະຍາ. ໂອ້ຍ ຕາຍແລ້ວ. ຢ່າມັນ ແຕ່ງກໍແພງເນາະພໍ່ໃຫຍ່ເນາະ. ໂອ້ຍ ຢ່າ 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 ຕາຍແລ້ວບັດນີ້ເດ້. ຄັນຈະໄປເຮັດປະເພນີອັນຂ້ອຍນີ້ ອັນມັນໄປເອົາໃຜກໍເອົາໂລດ. ຄັນຍັງເປັນເຮືອນ ຂ້ອຍຂໍດົມອັນກົ້ນມັນ. ໂອ້ ດົມ ເມຍຜູ້ນີ້ກັບ ເອີ ບໍ່ດົມບ່ອນອື່ນ ຊິດົມກົ້ນມັນ ກົ້ນຜົວກັບກົ້ນເມຍມັນ. ຄັນໝໍນັ້ນອົດໄດ້ຄືຂ້ອຍນີ້ນັ້ນ ເຮັດຫຍັງກໍເຮັດ ບໍ່ຢາກເຮັດຫຍັງກໍຢ່າ. ຊິດົມກົ້ນມາຜູ້ຊາຍບໍ່? ເອີ ຂ້ອຍບໍ່ຮອດພໍເດືອນນະ. ອັນນີ້ຂ້ອຍເອົານີ້ໄດ້ 21 ມື້. ເອີ ມີອາການໂລດ ຢ່າມັນ. ຂ້ອຍກໍບໍ່ໄດ້ນັ້ນ ບໍ່ແມ່ນຂ້ອຍອັນນັ້ນໃດ ມັນ ຮະ ເຮັດໃດຈະວ່າ ມາສັບຢູ່ພີ້ ຊິມາຕຳຢູ່ລຸ່ມພີ້ບໍ່? ບໍ່ ສັບຢູ່ພີ້. ອັນແນວເກາະກໍມີໄດ໋ ແນວອັນ ບໍ່ ເຂົາບໍ່ມັກເກາະບໍ່ແຊບ. ເອີ ເອີ ຕາມ 2 ນາທີນີ້ຄືຂຶ້ນເອົາອັນກະໂຕກໄດ໋. ເກາະບໍ່ແຊບ. ຖ້ວຍຂ້ອຍນັ້ນ ຂ້ອຍບໍ່ໄດ້ເວົ້າອັນຂີ້ຄຸຍໄດ້ ຖ້ວຍອັນຂຽວໆນັ້ນນະ ຖ້ວຍຕັກແກງອັນກິນນັ້ນ. ມີຢູ່ຫວ່າງ 300 ຢູ່ໃນເຮືອນຕ່ຳກວ່າຫັ້ນ ເປັນລະວານ. ແນມເບິ່ງໂລດນີ້ ມືພວກຜູກແຂນນີ້ ຂ້ອຍບໍ່ຢືມໃຜດອກ. ໝໍ້ຄືກັນ ໝໍ້ຊອກ ໝໍ້ຊຶງ ຂ້ອຍມີຄົບເບິດໃນເຮືອນນີ້. ບໍ່ແມ່ນວ່າຂ້ອຍຊື້ໄດ້ລູກ ແຕ່ກີ້ຜູ້ຢູ່ນຳກັນກັບເມຍ ຖືກຢູ່ ລາວລວຍເລີຍ ຄົບເບິດ ໝໍ້ຫຸງເຂົ້າ ຂ້ອຍຍອມຮັບ. ບໍ່ມັກບໍ່ ສາວນາງ? ຮະ? ບໍ່ມັກບໍ່ພໍ່ໃຫຍ່? ມັກໄດ້ຢູ່ບໍ່? ຍັງບໍ່ຮູ້ນະ ມັກຫຼືບໍ່ມັກ. ຍັງຕັດສິນໃຈແຕ່ປີກາຍນີ້ເນາະ. ແມ່ນ ຍັງຕັດສິນໃຈຢູ່ເດ້ພໍ່ໃຫຍ່ ແຕ່ປີກາຍນີ້ເນາະ. ຜ່ານມາແລ້ວ 1 ປີບໍ່? ຜ່ານມາແລ້ວປີ ອັນນັ້ນແຫຼະ ຈັ່ງວ່າບໍ່ຢາກໃຫ້ລາວເມືອນັ້ນນະ. ບໍ່ຢາກໃຫ້ລາວເມືອ ລາວພັດວ່າຈະເມືອກ່ອນ. ແຕ່ກີ້ສາວນາງເຄີຍຜ່ານແລ້ວ ເຄີຍທຸກແລ້ວ ຕອນນີ້ສາວນາງ ຢູ່ນຳກ່ອນກວ່າເຮີ້ຍ. ແຕ່ກີ້ຫັ້ນສາວນາງເຄີຍຜ່ານແລ້ວ ເຄີຍຜ່ານເລື່ອງທຸກແລ້ວ ແຕ່ຕອນນີ້ເນາະ ສາວນາງກໍບໍ່ໄດ້ທຸກ ບໍ່ໄດ້ເຮັດທຸກ. ຢູ່ທີ່ສາວນາງບໍ່ໄດ້ທຸກເນາະ. ແມ່ນ ກໍບໍ່ໄດ້ລວຍເນາະ ສາວນາງກໍຈົນ ຫາກແຕ່ສາວນາງກໍບໍ່ສູ້ເຮັດວຽກປານໃດ. ຂ້ອຍຊິພາເຈົ້າໄປຫາ ໂອ້ ອັນນັ້ນ ດີຂຶ້ນກວ່າເກົ່າ. ພໍ່ແມ່ເຮັດກໍພໍ່ແມ່ເຮັດຊ່ອຍກັນຫັ້ນແຫຼະ ເຮັດຊ່ອຍກັນຫັ້ນແຫຼະ. ເຮັດຫຍັງລະ? ເຮັດດຳນານັ້ນແຫຼະ ເຮັດວຽກເຮັດຊານຫັ້ນແຫຼະ. ດຽວວ່າເຈົ້າບໍ່ໄດ້ດຳນາ. ດຳ ເລື່ອງດຳກໍດຳຊ່ອຍກັນ. ເມື່ອຍກໍເມື່ອຍນຳກັນເນາະຄົນເຮົາ. ແມ່ນແຫຼະ ເມື່ອຍນຳກັນ. ວ່າຊິໃຫ້ເຮັດຜູ້ດຽວບໍ່ແມ່ນເດ້ ເຮັດນຳກັນນັ້ນແຫຼະ. ໂອ້ຍ ໂອ້ຍ ບ້າ ເກືອບເນາະ. ເກືອບໂທລະສັບຕົກ. ໄກ່ເຕີນຫຍັງ? ໄກ່ພໍ່ໃຫຍ່ເດ້. ຕ້ອງໃຊ້ມື ໄກ່ມັນຈະກິນອັນນີ້ເນາະ ມັນສັບນີ້. ເດັກໄກ່ແລ້ວມັນຊື້ລົດ ຈັກໂຕພໍ່ໃຫຍ່ ໄກ່ຢູ່ນານີ້ພໍ່ໃຫຍ່? ໂຢ ເປັນຮ້ອຍພຸ້ນ. ຄັນຊິເວົ້າຊ່ຳນີ້ນະ ມີຢູ່ 100 ປາຍພຸ້ນໃດ໋. ອັນນີ້ນະ ພໍດີກຳລັງຂັນກັບມື້ເຊົ້າມາ ບ່າຍ 2 ບ່າຍ 3 ແລ້ວ ບໍ່ໄດ້ເວົ້າຈົນຫຼັກໄຫຼ ສຽງສະໜັ່ນເນາະ. ໝໍນີ້ຢາໝໍນັ້ນຂັນ ໂອ້ຍ ລຳຄານນຳຊູເດ້ຂ້ອຍວ່າ. ປາດເຕີ ຂັນຢູ່ໃນຕະຫຼາດນັ້ນ ຊ່ຳສຽງແກຢູ່ຫວຽດເນາະ ແປ້ງແປ້ງແປ້ງຢູ່. ລາງໂຕຂັນນ້ອຍໆ ລາງໂຕຂັນໃຫຍ່ໆ. ໂອ້ ວ່າຊ່ຳນີ້ແຫຼະນີ້ ໄກ່ອັນນີ້ນະ ກຳລັງຂັນນະນີ້ນະ. ແມ່ນ ກຳລັງຮຽນຂັນນະ. ກໍໄກ່ເຈົ້າມັນນອນຢູ່ໃສ? ບ່ອນມັນນອນນະ ເອົາຕະຫຼາງຂ້ອຍໄປເບິ່ງດູຂີ້ມັນນັ້ນ. ຄັນເອົາກະສອບປຸຍໄປໃສ່ໄດ້ຢູ່ 10 ສອບ. ນີ້ ນີ້ກໍໄຜ່ ກໍໄຜ່ນີ້ກໍນອນນີ້ ກໍໄຜ່ກໍນີ້ ໄດ້ເຮືອນລາວຈະບໍ່ມີຫັ້ນ ມີແຕ່ຂີ້ໄກ່. ໃນຫົວກະໄດນະ ຂຶ້ນນອນໃນຫົວກະໄດໄດ້ນະ. ຢ່າມັນນອນຢູ່ນັ້ນກໍນອນ. ອັນລົດນັ້ນ ລົດຈັກຢູ່ໃນຕະຫຼາງນັ້ນ ຄັນບໍ່ເອົາອັນ ບໍ່ໃຫ້ປົກບໍ່ ເອົາອັນແນວປົກນັ້ນ ມີແຕ່ຂີ້ໄກ່. ສົມມຸດເຮົາເອົາເຂົ້າມ້ຽນນີ້ ມື້ເຊົ້າມາຂີ້ໄປ ຈົນຂີ້ບໍ່ໄດ້ ກໍບໍ່ລ້າງຊະກ່ອນ. ແມ່ນ ຂີ້ໄກ່ນະ ອັນນີ້ເອົາອັນເຊືອກຂາດໄປປົກໄວ້ຫັ້ນ ມັນຂີ້ໃສ່ຫັ້ນໄຄແດ່. ມັນນອນໃນແມ່ກະໄດແລ້ວ. ບໍ່ແຫ້ງກໍຂີ້ ນອນນັ້ນເຊື່ອບໍ່ເວົ້າ ໃນຮ້ານອັນນັ້ນນະ ຟັງສຽງມະແລງມານັ້ນ ມັນຕອດມັນສັບກັນ. ໂຢ ຫຼານຂ້ອຍ ໝູຂ້ອຍ ໝູເຈົ້າ ແມ່ນ ລາງມື້ຂ້ອຍຢາກກິນອັນຕົ້ມໄກ່ ຂ້ອຍກໍໂທໃຫ້ຫຼານຂ້ອຍມາຕົ້ມໃຫ້ກິນ. ເມຍຂ້ອຍມານີ້ຕົ້ມກິນສອງເທື່ອແລ້ວໃດ໋. ຊ່ຳນີ້ແຫຼະ ອີນາຍນີ້ມັກຕົ້ມ. ອີນາຍອັນນີ້ນະມັກຕົ້ມ ຕົ້ມໄກ່ຕິ ຕົ້ມໄກ່ນີ້ນະ ໜ້ອຍກໍຕົ້ມ ຫຼາຍກໍຕົ້ມ. ມື້ນັ້ນ ໂອ້ ຊ່ຳກວ່ານີ້ອີກ ອັນລາວຂ້ານະ ຊ່ຳໂຕໃຫຍ່ ໂຕຮອນໃຫຍ່ໆ. ຂ້ອຍ ໂອ້ ປ້າບັງໄດນີ້ບໍ່ພໍ່ໃຫຍ່? ເອີ ໂອ້ ຂ້າໄກ່ ກິນແຕ່ແນວແຊບໆ ມື້ນັ້ນເນາະ ຂ້ອຍວ່າເອົາໄກ່ແມ່ເດີ ມັນຈັ່ງມັນ ລາວກໍ ກິນແຕ່ແນວແຊບໆ ປານນັ້ນຍັງບໍ່ຢູ່ເນາະພໍ່ໃຫຍ່ເນາະ. ລາວວ່າ ເອົາໄກ່ບັກໃຫຍ່ນີ້ແຫຼະ ຂ້ອຍຈັບນັ້ນ ຈັກວ່າໄກ່ແມ່ໄຂ່ ຂ້ອຍວ່າ ຂ້ອຍລອງເບິ່ງ ບໍ່ແມ່ນໄກ່ແມ່ ແມ່ອັນນີ້ມັນຫາກໃຫຍ່ນະ. ເຫັນລົດມື້ເຊົ້າມາລາວກໍຄົວ ຄົວແລ້ວລາວກໍ ດຽວລາວຕົ້ມມື້ນັ້ນນະ ຂາສອງຂາ ກັບກະດູກຫຼັງມັນ ປີກມັນ ໂອ້ ເຄື່ອງໃນມັນ ໂອ້ ຄົນສອງຄົນເນາະ. ພໍດີຢາກເຕັມໝໍ້ພຸ້ນແຫຼະ ຄັນຊິເວົ້າໄກ່ບາງໃຫຍ່ເດ້ບັດນີ້. ໂອ້ ຂ້ອຍບັດຄົນບໍ່ແມ່ນວ່າອັນນັ້ນດອກ ຄົນບໍ່ກິນຫຼາຍນະ. ກິນສອງສາມຄຳ ຂ້ອຍອີ່ມແລ້ວຂ້ອຍຢ່າໂລດ ຂ້ອຍບໍ່ກິນຫຼາຍ. ເມຍກິນຫຼາຍບໍ່ໃຫຍ່? ເມຍນັ້ນເຊີນຢູ່ ຂ້ອຍຢ່າ ຢ່າວ່າມີຢູ່ ເກືອບຈະເຂົ້າຊົ່ວໂມງພຸ້ນແຫຼະ ລາວຈັ່ງຄວາຍອອກ. ໂອ້ ກິນເຂົ້າເປັນຊົ່ວໂມງພຸ້ນເນາະ. ກິນກະດີໄດ໋ ມັນເຂົ້າເປັນກະສອບ ກິນຫຼາຍ ເຂົ້າຫຼາຍ ປານນັ້ນຍັງປະເນາະພໍ່ໃຫຍ່ເນາະ ກິນເອົາ ກິນເອົາ. ຂ້ອຍຈົນຖາມເບິດ ໄກ່ກັບ ເຂົ້ານ້ຳຄວາມກິນເຈົ້າ ເວລາເຈົ້າ ກໍແມ່ນຢູ່ ເມຍລາວອັນອ້ວນ ຂ້ອຍກໍເຫັນຢູ່. ເຈົ້ານາງບໍ່ຢາກມາຢູ່ບໍ່ ຄົບເບິດເດ້. ອາຫານການກິນຂອງພໍ່ໃຫຍ່ນະ ແມ່ນຢູ່ ກໍລາວມີຄົບຢູ່ ຂອງກິນລາວບໍ່ມີ ບໍ່ມີຊ່ຳລາວດອກ. ແຕ່ວ່າຖືກຢູ່ ພໍ່ໃຫຍ່ຍັງຢູ່ຜູ້ດຽວ ເຫງົາເດ້ ພໍ່ໃຫຍ່ຢູ່ຜູ້ດຽວ ມາຢູ່ນຳລາວ. ຊິໃຊ້ ບໍ່ມີໝາກພິກອັນຫ້າວໄດ໋ ອັນບໍ່ໜອມ ມີແຕ່ໝາກພິກດິບໄດ໋. ດິບໄດ໋. ຢ້ານວ່າມັນຊິບໍ່ແຊບບໍ? ສຸກນັ້ນແຫຼະ ໂຕສຸກໂຕດິບແລ້ວ ຂ້ອຍຊື້ມາແຕ່ບ້ານນັ້ນເດ້ມື້ນັ້ນ. ຂ້ອຍຊື້ ຄືບໍ່ຊື້ນຳຂ້ອຍ ຂ້ອຍມີໄດ້ໝາກພິກ. ບັດມື້ນັ້ນເອົາມາຢູ່ນາງ ຊິເອົາເງິນໃຫ້ເດີ ມື້ຜູກແຂນເດີ. ໂດຍ ເອົາມາໃນຈັກໂລຈັກໃດ? ໝາກພິກແລ້ວ ໝາກພິກ ເອົາມາໃຫ້ແດ່. ມື້ວານນີ້ແມ່ຂ້ອຍໄປຂາຍສາມຖົງ ແລ້ວໄດ້ 30. ສາມຖົງ 30. ເອົາ ຖົງ 10 ພັນ. ບໍ່ ມື້ນັ້ນເອົາມາໃຫ້ຂ້ອຍຫວ່າງເຊົ້າເດີ. ໂດຍ ເອົາມາໂລດ ຂ້ອຍປູກຂ້ອຍເອງໄດ້. ປູກເອງເນາະ. ໂອ້ ແມ່ນ ເກັ່ງ. ໂອ້ ເຈົ້າປູກເນາະ. ປູກຄູ່ມື້ ໄດ້ຄື ປູກຄູ່ປີວ່າປູກ. ປູກຄູ່ປີນີ້ກໍໄຄແດ່ ເມຍ ໄດ້ເມຍວ່ານີ້ປູກຝັງວ່ານີ້ໄຄແດ່. ຄັນເວົ້າແລ້ວຄືເວົ້າກັບເມຍ ລົງໄປຫວ່ານນັ້ນ ອັນຜັກເຫັນບໍ່ ຜັກກຳລັງມັນອອກເດນີ້ ຮອດບໍ່ໄກ ຮອດສວນຂ້ອຍ. ຂ້ອຍຫັ້ນວ່າຄັນຢາກໄດ້ຫຍັງກໍຫາເອົາເອງແລ້ວ ບໍ່ໄດ້ເອົານຳພໍ່ແມ່ເດ້. ຄືວ່າຢາກໄດ້ໝູນີ້ກໍຊື້ເອົາເອງເນາະ ຄັນວ່າຢາກໄດ້ໄດ້ນີ້ກໍຊື້ເອົາໄດ້ ເຮົາໄປຫາເງິນເອົາເອງ. ເມຍນະມຸງສອງໜ່ວຍມາແລ້ວ ຂ້ອຍໃສ່ໄປໃສ່ຖ່ານ ຂ້ອຍບໍ່ໄດ້ໄປໄທ ແຕ່ວ່າຂ້ອຍຫາເງິນ ໃສ່ຖ່ານຢູ່ໃນເຊໂນນີ້ ໜ່ວຍໜຶ່ງນັ້ນ 150,000 ສອງໜ່ວຍນະ 300,000 ໄດ໋ ໃສ່ຖ່ານ ລ້ຽງລູກນີ້ກະ ແຕ່ວ່າຖ່ານນັ້ນນະມັນກຸ້ມປີ ເຂົາວ່າກຸ້ມປີລະ 300,000 ສອງໜ່ວຍນະ. ຂ້ອຍຈັ່ງວ່າ ໂອ້ຍ ທຸກນຳເມຍ. ທຸກນຳເມຍບໍ່ພໍ່ໃຫຍ່? ຂ້ອຍບໍ່ໄດ້ທຸກດອກແນວອື່ນນະ. ໂອ້ ເມຍນີ້ພິລຶກເນາະ ເຮັດໃຫ້ພໍ່ໃຫຍ່ທຸກຍ້ອນເດ້ເມຍນະ. ເມຍນີ້ມັນ ເຂົາເຮັດໃຫ້ຂ້ອຍທຸກ. ອັນນັ້ນລາວເວົ້າ ລາວທຸກນຳເມຍ ຂ້ອຍທຸກນຳເຮືອນ ເຮືອນບໍ່ມີເຮືອນຢູ່. ເອີ.